ສະບາຍດີບັນດາທ່ານຜູ້ຟັງຜູ້ຊົມ. ຂ້າພະເຈົ້າໃນນາມຕາງໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ຂໍອະນຸຍາດສະໜອງຂໍ້ມູນຕໍ່ບັນດາທ່ານ, ໂດຍສະເພາະແມ່ນຄົນລາວທີ່ມີຈຸດປະສົງຢາກແຕ່ງດອງກັບຄົນຕ່າງປະເທດ ຫຼືວ່າຄົນຕ່າງປະເທດຢາກແຕ່ງດອງກັບຄົນລາວ ເພື່ອຮັບຮູ້ນຳກັນ. ເປັນຫຍັງຈຶ່ງຢາກແລກປ່ຽນ ຫຼືວ່າສະໜອງຂໍ້ມູນບັນດາທ່ານ? ຍ້ອນວ່າໃນໄລຍະຜ່ານມານີ້ກະເຫັນວ່າຄົນລາວໄປແຕ່ງດອງກັບຄົນຕ່າງປະເທດ ຫຼືວ່າຄົນຕ່າງປະເທດແຕ່ງດອງກັບຄົນລາວຫັ້ນເກີດຂຶ້ນຫຼາຍ. ໃນນີ້ສ່ວນຫຼາຍຄູ່ບ່າວສາວກໍແມ່ນປະກອບເອກະສານແຕ່ງດອງຖືກຕ້ອງຕາມລະບຽບການ ແລະ ກໍມີຈຳນວນໜຶ່ງບໍ່ປະກອບເອກະສານ ຫຼືວ່າມີເອກະສານບໍ່ຖືກຕ້ອງ, ມີພຽງແຕ່ສອງສາມເອກະສານ ແລ້ວກໍໄປແຕ່ງດອງຢູ່ຕ່າງປະເທດນີ້ເລີຍ ໂດຍບໍ່ຄຳນຶງເຖິງຜົນກະທົບທີ່ຈະເກີດຂຶ້ນກັບຕົນເອງ, ເຫັນແຕ່ຜົນປະໂຫຍດຢ່າງດຽວ. ບັນດາທ່ານ, ການແຕ່ງດອງແບບນີ້ ຫຼືວ່າການປະກອບເອກະສານບໍ່ຖືກຕ້ອງ, ມີພຽງແຕ່ສອງສາມເອກະສານແບບນີ້, ເຫັນວ່າມັນອາດຈະເກີດມີຄວາມສ່ຽງຕໍ່ບັນຫາການຄ້າມະນຸດ ຫຼືອາດຈະຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດບໍ່ຫຼາຍກໍໜ້ອຍ. ບັນດາທ່ານ, ດັ່ງທີ່ເຄີຍເຫັນຜ່ານມາ, ໄດ້ມີພໍ່ແມ່ຜູ້ປົກຄອງຈຳນວນຫຼາຍມາຂໍຄວາມຊ່ວຍເຫຼືອນຳເຈົ້າໜ້າທີ່ຕຳຫຼວດພວກເຮົາ ໃຫ້ຊ່ວຍເອົາລູກເອົາຫຼານກັບຄືນມາລາວໃຫ້ແດ່ ຍ້ອນຖືກຕົວະໄປແຕ່ງດອງ, ຖືກພວກຄ້າມະນຸດ ຫຼືຕ່າງໆນານາ. ບັນດາທ່ານ, ໃນເມື່ອເກີດມີບັນຫາແລ້ວ, ມີບາງຄົນທາງໜ່ວຍງານທີ່ກ່ຽວຂ້ອງກໍຊ່ວຍກັບຄືນມາໄດ້, ມີບາງຄົນກໍຍັງຊ່ວຍບໍ່ທັນໄດ້. ສະນັ້ນໃນຕໍ່ໜ້າ, ເພື່ອເຮັດໃຫ້ການແຕ່ງດອງລະຫວ່າງຄົນລາວກັບຄົນຕ່າງປະເທດ ຫຼືວ່າຄົນຕ່າງປະເທດກັບຄົນລາວນີ້ໃຫ້ຖືກຕ້ອງຕາມລະບຽບກົດໝາຍ, ເພື່ອຫຼີກເວັ້ນບັນຫາການຄ້າມະນຸດໃນກໍລະນີເປັນການແຕ່ງດອງແອບແຝງ, ຂ້າພະເຈົ້າຮຽກຮ້ອງຕໍ່ບັນດາທ່ານ, ໂດຍສະເພາະແມ່ນຜູ້ປະກອບເອກະສານ ຫຼືວ່າຜູ້ເປັນຫົວໜ້າຄອບຄົວ ທີ່ມີຈຸດປະສົງຢາກໃຫ້ລູກໃຫ້ຫຼານຕົນເອງແຕ່ງດອງກັບຄົນຕ່າງປະເທດ, ຕ້ອງໄດ້ເອົາໃຈໃສ່ປະກອບເອກະສານຕາມດຳລັດ 184/ລບ ລົງວັນທີ 10 ມີນາ 2021 ວ່າດ້ວຍການແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ ຫຼືວ່າຄົນຕ່າງດ້າວ ແລະ ກໍຄົນບໍ່ມີສັນຊາດ. ສຳລັບຄົນຕ່າງປະເທດ ແມ່ນໃຫ້ປະກອບເອກະສານແຕ່ງດອງມາແຕ່ປະເທດຂອງຕົນ, ເຊິ່ງປະກອບມີຢູ່ 11 ເອກະສານ. ພາຍຫຼັງໄດ້ຍື່ນ ຫຼືວ່າແລ່ນເອກະສານຢູ່ພາຍໃນປະເທດຂອງຕົນສຳເລັດແລ້ວ, ແມ່ນໃຫ້ແປເປັນພາສາລາວ ແລະ ກໍນຳໄປຈົດທະບຽນຢູ່ຫ້ອງການຄຸ້ມຄອງທະບຽນສານ. ບາດນີ້ສຳລັບຄົນລາວ ຕ້ອງໄດ້ໄປຊື້ຊຸດເອກະສານຄຳຮ້ອງ ແບບຟອມຂໍແຕ່ງດອງ. ການຊື້ແມ່ນຊື້ຢູ່ໄດ້ສາມບ່ອນ ບັນດາທ່ານ. ບ່ອນທີໜຶ່ງລະແມ່ນຫ້ອງການຂອງພະແນກພາຍໃນແຂວງ ຫຼືວ່ານະຄອນຫຼວງ. ບ່ອນທີສອງລະແມ່ນພະແນກຄຸ້ມຄອງຄົນຕ່າງປະເທດ ກອງບັນຊາການ ປກສ ແຂວງ ຫຼືວ່ານະຄອນຫຼວງ. ແລະ ບ່ອນທີສາມກໍແມ່ນກົມຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບເນາະ. ຖືວ່າສາມບ່ອນນີ້ຈະຊື້ຢູ່ບ່ອນໃດກໍໄດ້ ຕາມເງື່ອນໄຂຄວາມສະດວກຂອງທ່ານເນາະ. ບາດນີ້ຊຸດເອກະສານແບບຟອມປະກອບມີຢູ່ 10 ເອກະສານເນາະ. ພາຍຫຼັງຊື້ມາແລ້ວ ຕ້ອງໄດ້ຂຽນຂໍ້ມູນໃສ່ຕາມແບບຟອມ ແລ້ວກໍປະກອບເອກະສານຕ່າງໆທີ່ກ່ຽວຂ້ອງໃຫ້ຖືກຕ້ອງ ແລ້ວກໍໃຫ້ຄົບຖ້ວນເນາະ. ເມື່ອປະກອບຂໍ້ມູນຄົບຖ້ວນແລ້ວ ໃຫ້ເອົາເອກະສານທັງສອງຊຸດ ຈະເປັນຊຸດເອກະສານຂອງຄົນລາວ ແລ້ວກໍຂອງຄົນຕ່າງປະເທດ ໄປຍື່ນຕາມຂັ້ນຕອນ ຊຶ່ງມີຢູ່ຫ້າຂັ້ນຕອນດັ່ງນີ້ ບັນດາທ່ານ. ຂັ້ນຕອນທີໜຶ່ງ ໃຫ້ເອົາຊຸດເອກະສານດັ່ງກ່າວຫັ້ນໄປເຊັນນຳອົງການຈັດຕັ້ງບ້ານທີ່ຕົນເອງສັງກັດ ແລ້ວກໍຈະໄດ້ເສຍຄ່າທຳນຽມຕາມລະບຽບການຂອງບ້ານຫັ້ນເນາະ. ແລະ ຂັ້ນຕອນທີສອງ ພາຍຫຼັງໄດ້ເອກະສານຜ່ານບ້ານແລ້ວ ແມ່ນໃຫ້ໄປຍື່ນຢູ່ກອງບັນຊາການ ປກສ ເມືອງ ນະຄອນ ທີ່ຕົນເອງຂຶ້ນກັບຢູ່ນັ້ນ ເພື່ອຄົ້ນຄວ້າຕາມລະບຽບການ. ພາຍໃນກຳນົດ 5 ວັນແມ່ນສຳເລັດ ແລະ ເຈົ້າຂອງຄຳຮ້ອງກໍຈະໄດ້ເສຍຄ່າທຳນຽມຕາມລະບຽບການ. ບາດນີ້ຂັ້ນຕອນທີສາມ ພາຍຫຼັງໄດ້ຮັບເອກະສານຈາກ ປກສ ເມືອງ ນະຄອນແລ້ວ ໃຫ້ເອົາເອກະສານໄປຍື່ນກົມກົງສູນ ກະຊວງການຕ່າງປະເທດ ເພື່ອຄົ້ນຄວ້າດຳເນີນຕາມລະບຽບການ. ຖືວ່າພາຍໃນກຳນົດ 3 ວັນແມ່ນສຳເລັດ ແລະ ເຈົ້າຂອງຄຳຮ້ອງກໍຈະໄດ້ເສຍຄ່າທຳນຽມຕາມລະບຽບການ. ແລະ ຂັ້ນຕອນທີສີ່ ພາຍຫຼັງໄດ້ຮັບເອກະສານຈາກກົມກົງສຸນແລ້ວ, ໃຫ້ເອົາເອກະສານນັ້ນໄປຍື່ນຫ້ອງສັນຕິບານ ກອງບັນຊາການ ປກສ ແຂວງ ຫຼືວ່ານະຄອນຫຼວງ ເພື່ອຄົ້ນຄວ້າສຳພາດຄູ່ບ່າວສາວ ພ້ອມຜູ້ປົກຄອງຕາມແບບຟອມຫັ້ນ ແລະ ກໍຢັ້ງຢືນຄວາມຖືກຕ້ອງຂອງເອກະສານຕາມລະບຽບການ. ການຄົ້ນຄວ້າດຳເນີນເອກະສານນີ້ກໍກຳນົດພາຍໃນ 5 ວັນແມ່ນສຳເລັດເນາະ ແລະ ເຈົ້າຂອງຄຳຮ້ອງຈະໄດ້ເສຍຄ່າທຳນຽມຕາມລະບຽບການເນາະ. ແລະ ຂັ້ນຕອນທີ 5 ຂັ້ນຕອນສຸດທ້າຍ, ພາຍຫຼັງໄດ້ຮັບເອກະສານຈາກ ປກສ ແຂວງ ຫຼືວ່ານະຄອນຫຼວງແລ້ວ, ໃຫ້ເອົາເອກະສານໄປຍື່ນກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ເພື່ອຄົ້ນຄວ້າ, ເພື່ອສຳພາດຄູ່ບ່າວສາວພ້ອມດ້ວຍຜູ້ປົກຄອງ ແລະ ກະຢັ້ງຢືນຄວາມຖືກຕ້ອງຂອງເອກະສານ. ການດຳເນີນເອກະສານນີ້ກະກຳນົດພາຍໃນ 20 ວັນແມ່ນສຳເລັດ ແລະ ຜູ້ເປັນເຈົ້າຂອງຄຳຮ້ອງກໍຈະໄດ້ເສຍຄ່າທຳນຽມຕາມລະບຽບການ. ຖືວ່າທັງໝົດຫ້າຂັ້ນຕອນນັ້ນກໍແມ່ນຂະບວນການແລ່ນເອກະສານຂໍອະນຸມັດແຕ່ງດອງ ກໍຖືວ່າສຳເລັດ. ເຫັນວ່າແຕ່ລະຂັ້ນຕອນກໍໃຊ້ເວລາບໍ່ດົນປານໃດ ແລະ ກໍຄ່າທຳນຽມ ຫຼືວ່າຄ່າບໍລິການນີ້ກໍບໍ່ຫຼາຍປານໃດ ບັນດາທ່ານ. ສະນັ້ນມາຮອດຂັ້ນຕອນການຈົດທະບຽນແຕ່ງດອງຂອງຄູ່ບ່າວສາວ ອັນນີ້ ສຳລັບການຈົດທະບຽນແຕ່ງດອງຂອງຄູ່ບ່າວສາວນີ້ ກໍມີສອງທາງເລືອກ. ທາງເລືອກທີໜຶ່ງ ໃນກໍລະນີຄູ່ບ່າວສາວຕ້ອງການຈົດທະບຽນແຕ່ງດອງຢູ່ລາວ ແມ່ນໃຫ້ໄປຍື່ນເອກະສານຢູ່ພະແນກພາຍໃນແຂວງ ຫຼື ນະຄອນຫຼວງທີ່ຕົນເອງອາໄສຢູ່ນັ້ນ ເພື່ອດຳເນີນການສຳພາດຄູ່ບ່າວສາວພ້ອມຜູ້ປົກຄອງ ແລະ ຈະໄດ້ອອກໃບທະບຽນຢັ້ງຢືນການແຕ່ງດອງ ຫຼືວ່າໃບທະບຽນສົມລົດໃຫ້ຄູ່ບ່າວສາວຕາມລະບຽບການ. ບາດນີ້ທາງເລືອກທີສອງ ໃນກໍລະນີຄູ່ບ່າວສາວຕ້ອງການຈົດທະບຽນແຕ່ງດອງຢູ່ຕ່າງປະເທດ ແມ່ນໃຫ້ໄປຍື່ນເອກະສານຢູ່ກົມກົງສຸນ ກະຊວງການຕ່າງປະເທດ ເພື່ອອອກເອກະສານນຳສົ່ງໄປຍັງສຳນັກງານຜູ້ຕາງໜ້າຂອງປະເທດຄູ່ບ່າວສາວ ກໍເພື່ອດຳເນີນການຈົດທະບຽນຕາມລະບຽບການຂອງປະເທດດັ່ງກ່າວນັ້ນ ກໍຖືວ່າສຳເລັດ. ບັນດາທ່ານ, ທັງໝົດນັ້ນກໍແມ່ນເປັນການແນະນຳ, ການອະທິບາຍໃນການຍື່ນ ຫຼືວ່າການແລ່ນເອກະສານແຕ່ງດອງລະຫວ່າງຄົນລາວກັບຄົນຕ່າງປະເທດ. ສະນັ້ນ ຂ້າພະເຈົ້າກໍຫວັງຢ່າງຍິ່ງວ່າ ການແນະນຳ, ການອະທິບາຍ, ການສະໜອງຂໍ້ມູນຂອງຂ້າພະເຈົ້າ ຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ບັນດາທ່ານຜູ້ຟັງ ແລະ ກໍຜູ້ຊົມ ໃນການຍື່ນ ຫຼືວ່າການແລ່ນເອກະສານແຕ່ງດອງໃຫ້ແກ່ລູກຫຼານຂອງບັນດາທ່ານ. ສະນັ້ນ ຂ້າພະເຈົ້າກໍໃນນາມຕາງໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າ ຈົ່ງພິຈາລະນາຢ່າງຮອບດ້ານ ກ່ອນຈະຕັດສິນໃຈໃຫ້ລູກໃຫ້ຫຼານຂອງຕົນໄປແຕ່ງດອງກັບຄົນຕ່າງປະເທດ, ຕ້ອງໄດ້ເອົາໃຈໃສ່ໃນການປະກອບເອກະສານ ຫຼືວ່າຍື່ນເອກະສານແຕ່ງດອງໃຫ້ຖືກຕ້ອງຕາມລະບຽບກົດໝາຍ, ຕາມຂັ້ນຕອນຢ່າງຄັກແນ່ ເພື່ອຫຼີກເວັ້ນການແຕ່ງດອງແອບແຝງ ຊຶ່ງເກີດຂຶ້ນມີຫຼາຍກໍລະນີທີ່ຜ່ານມາ. ແລ້ວກໍອີກດ້ານໜຶ່ງ ຂ້າພະເຈົ້າກໍຂໍສະເໜີນຳເຈົ້າໜ້າທີ່ຂະແໜງການທີ່ກ່ຽວຂ້ອງ ຈົ່ງສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນ ແລະ ຄູ່ບ່າວສາວທີ່ມາຍື່ນ ຫຼືວ່າມາແລ່ນເອກະສານແຕ່ງດອງ ໃຫ້ເຂົາເຈົ້າສຳເລັດຕາມກຳນົດເວລາຂອງເຂົາເຈົ້າ ເພື່ອປ້ອງກັນສະກັດກັ້ນບໍ່ໃຫ້ຍິງສາວລາວບັນດາເຜົ່ານັ້ນຕົກເປັນຜູ້ຖືກເຄາະຮ້າຍຈາກການຄ້າມະນຸດ. ສຸດທ້າຍນີ້ ໃນກໍລະນີບັນດາທ່ານ ຫາກມີຂໍ້ມູນ, ມີແຫຼ່ງຂ່າວຂະບວນການນາຍໜ້າ ມາຕິດຕໍ່, ມາຊອກຫາ, ມາຂົນຂວາຍ ຫຼືວ່າມາຕົວະຍົວະເອົາແມ່ຍິງລາວໄປແຕ່ງດອງກັບຄົນຕ່າງປະເທດແບບບໍ່ຖືກຕ້ອງ ທີ່ເປັນລັກສະນະແຕ່ງດອງແອບແຝງ, ຊ່ວຍຕິດຕໍ່ແຈ້ງເບີສາຍດ່ວນ 1300 ຫຼືເບີ WhatsApp 020-2288-1300 ຂອງກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ຫຼືວ່າຊ່ວຍແຈ້ງເຈົ້າໜ້າທີ່ຕຳຫຼວດທີ່ກ່ຽວຂ້ອງທີ່ຢູ່ໃກ້ທີ່ສຸດ ເພື່ອຈະໄດ້ພ້ອມກັນຈັບ ຫຼືວ່າສະກັດກັ້ນຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ແລະ ກໍຊ່ວຍເຫຼືອຜູ້ທີ່ຈະຕົກເປັນຜູ້ຖືກເຄາະຮ້າຍໃຫ້ທັນເວລາ. ຂໍຂອບໃຈ.